າຍດີເນາະທຸກຄົນ, ຕອນນີ້ເຮົາກະມາຮອດເຂື່ອນເຊກືຮຽບຮ້ອຍ. ຄືມາບັນຍາກາດຄືຄຶ້ມໆຝົນໜ້ອຍໜຶ່ງ. ເບິ່ງບັນຍາກາດລວມໆ ຖືວ່າສະດວກສະບາຍ. ຕອນນີ້ກະມີຕູບ ແລ້ວກະມີໄຟຟ້າເຂົ້າມາເນາະ. ຖືວ່າສະດວກສະບາຍ ມີຕູບໃຫ້ນັ່ງພ້ອມເນາະ. ດຽວບັດນີ້ເຮົາຊິພາໄປເບິ່ງທາງດ້ານລຸ່ມ. ນີ້ຄືສິລະວັດກັບ ຊື່ວ່າອາມິວເນາະ. ສະບາຍດີ ສະບາຍດີ. ຊື່ອາມິວ ທັກທາຍກ້ອງ. ສະບາຍດີ. ຄັ້ງແລກບໍ່ຈັກມາ ຊື່ອາມິວມາຄັ້ງແລກ. ດຽວຊິພາລົງໄປເບິ່ງທາງດ້ານລຸ່ມ. ນີ້ຄືບັນຍາກາດທາງດ້ານລຸ່ມ. ນ້ຳບໍ່ແຫ້ງປານໃດເນາະຊ່ວງນີ້. ດຽວຊິພາລົງໄປເບິ່ງທາງດ້ານລຸ່ມ. ຕອນນີ້ກໍລົງມາທາງດ້ານລຸ່ມເນາະ. ມັນຈະເອົາສອບຊາຍຕັນໄວ້ເນາະ ບ່ອນດິນເນາະ. ເອົາລະ ສະບາຍດີເນາະທຸກຄົນ. ກໍຄືເຮົາລົງມາທາງດ້ານລຸ່ມ ລຸ່ມເຂື່ອນເຊກືເນາະ ຢູ່ໃນຄອງນ້ຳ. ນ້ຳກໍໄຫຼບໍ່ແຮງປານໃດ ເພາະວ່າມັນເປັນຊ່ວງລະດູແລ້ງແລ້ວເນາະ. ຄືເຮົາຊິພາມາເບິ່ງບັນຍາກາດແຖວໃນເຂື່ອນເຊກືເນາະ. ດຽວໄປເບິ່ງກັນເລີຍ. ນີ້ຄືບັນຍາກາດ ເຂົາຈະເອົາສອບຕັນໄວ້ເນາະ ເພື່ອໃຫ້ນ້ຳຫຼາຍ ແລ້ວກະຍາມມາຫຼິ້ນ ແລ້ວກະປ່ອຍນ້ຳອອກ. ບັນຍາກາດດີຫຼາຍເນາະ. ສີຄຶ້ມໆຝົນອີກ ມີໝອກ ມີກ້ອນເມກເນາະ. ກໍຄືຝົນຊິຕົກ ແຕ່ວ່າຝົນບໍ່ໄດ້ຕົກ. ເດີໆ ພາເບິ່ງບັນຍາກາດຢູ່ເຂື່ອນເຊກືເນາະ. ຕອນນີ້ເຮົາກໍເລາະໄປຕາມຄອງນ້ຳ. ແຕ່ວ່າກໍດີຢ່າງໜຶ່ງເດ້ ຄັນມາຫຼິ້ນນ້ຳນີ້ ໃນໜ້າເຂື່ອນນີ້ມັນນ້ຳບໍ່ຂຸ່ນເນາະ ຖືວ່າຫຼິ້ນຄັກ. ບັນຍາກາດ ບັນຍາກາດຕີນພູໂຮງເນາະ. ຖືວ່າບັນຍາກາດດີຫຼາຍ ເພາະວ່າມີໝອກ ມື້ນີ້ກະບໍ່ແດດພ້ອມ ສີຄຶ້ມໆຝົນ ມັນມາຫຼິ້ນເນາະ. ບັນຍາກາດດີຫຼາຍ ເພາະວ່າມີຄຶ້ມ ສີຄຶ້ມໆຝົນໜ້ອຍໜຶ່ງ ບັນຍາກາດດີ. ແຕ່ວ່ານ້ຳກໍບໍ່ຄ່ອຍໄຫຼແຮງ ເພາະວ່າມັນວິດລະດູຝົນແລ້ວ. ກະຢູ່ໃນຊ່ວງລະດູຝົນນີ້ຈະນ້ຳຫຼາຍ ກໍຖືວ່າຫຼິ້ນມ່ວນ. ແຕ່ວ່າມາຊ່ວງນີ້ກະເຖິງວ່ານ້ຳບໍ່ຫຼາຍ ແຕ່ກະວິວງາມເນາະ. ເຮົາມາເບິ່ງຊົມບັນຍາກາດທຳມະຊາດ ວິວທຳມະຊາດຢູ່ເຂື່ອນເຊກືເນາະ. ດຽວເຮົາຊິພາໄປເບິ່ງບັນຍາກາດຕີນພູໂຮງເນາະ. ດຽວເຮົາຊິຖ່າຍເບິ່ງບັນຍາກາດໃນຊ່ວງລະດູແລ້ງເນາະ ວ່າຊິເປັນຈັ່ງໃດ. ຄືວ່າບັນຍາກາດທຳມະຊາດ ໄປເບິ່ງກັນເລີຍ. ເຮົາພາມາເບິ່ງບັນຍາກາດແຖວທົ່ງນາແຄມເຂື່ອນເຊກືເນາະ. ດຽວເຮົາພາຍ່າງເລາະເບິ່ງບັນຍາກາດ ມີງົວມີຄວາຍພ້ອມເນາະ. ຖືວ່າບັນຍາກາດດີຫຼາຍ. ເຂົາຕັດເຟືອງອອກເນາະ ຕັດເຟືອງອອກ. ນັ້ນກໍຄືຄວາຍເນາະ. ບັນຍາກາດດີຫຼາຍເນາະທຸກຄົນ. ທາງຫຼັງເຮົານີ້ກໍແມ່ນເຂື່ອນເນາະ ເຂື່ອນເຊກື. ແນມຂຶ້ນໄປພຸ້ນກະຊິເຫັນພູໂຮງ. ສ່ວນທາງນີ້ກະທົ່ງນາແຄມເຂື່ອນ ກະຊິມີຄວາຍມາກິນຫຍ້າເນາະ. ດຽວເຮົາຊິຖ່າຍເບິ່ງບັນຍາກາດ ນີ້ກໍຄືບັນຍາກາດເນາະ ຢູ່ຕາມແຄມເຂື່ອນ ບັນຍາກາດດີດີ ຕາມແຄມເຂື່ອນ. ທົ່ງນາແຄມເຂື່ອນ ກໍມີຄວາຍມາກິນຫຍ້າເນາະ ມາຂີ່ຫຼັງຄວາຍບໍ່ ມັນແລ່ນຕອນນັ້ນ. ບັນຍາກາດດີຂະໜາດທຸກຄົນ ແຕ່ວ່າມີຄຶ້ມຝົນແດ່ໜ້ອຍໜຶ່ງມື້ນີ້ ມັນບໍ່ມີແດດ ກໍເລີຍວ່າບັນຍາກາດດີ. ຢາກໄດ້ດອກບົວວ່າຊັ້ນ. ບັນຍາກາດໃກ້ເຂື່ອນ ບັນຍາກາດ ຖືວ່າເຮົາພາມາເບິ່ງບັນຍາກາດທາງທົ່ງນາເນາະ ກໍຄືມີງົວມີຄວາຍມາ ມີງົວມີຄວາຍມານອນ ມາກິນຫຍ້າກິນຫຍັງໃນນີ້ເນາະ ຖືວ່າງາມຫຼາຍ. ບັນຍາກາດກໍສີຄຶ້ມໆ ທາງເຮົາເຫັນທາງດ້ານຫຼັງນີ້ກໍຄືພູໂຮງເນາະ ຄັນຕື່ນຍາມມື້ເຊົ້ານີ້ໝອກຈະປົກຄຸມເລີຍເນາະ ໝອກເຕັມ. ນີ້ເປັນບ່ອນທີ່ເຂົາຈະກາງເຕັນມື້ເຂົ້າດາວເນາະ ຄືຈະແນມເຫັນຕີນສາຍພູໂຮງເລີຍເນາະ ກໍຊິມີໝອກລົງຍາມມື້ເຊົ້າ ຍາມມື້ແລງກໍບັນຍາກາດດີເນາະ. ບັນຍາກາດສີຄຶ້ມໆ ຄຶ້ມຝົນໜ້ອຍໜຶ່ງ ມີຄວາຍມາກິນຫຍ້າເນາະ. ນີ້ຄືບັນຍາກາດ ບັນຍາກາດດີຫຼາຍ ຄຶ້ມຝົນ. ບັນຍາກາດທາງໜ້າເຂື່ອນເນາະ. ຕອນນີ້ເຮົາກໍຊິຍ່າງກັບໄປທາງໜ້າເຂື່ອນ ແຕ່ບັນຍາກາດດີຫຼາຍເນາະໃນເຂື່ອນ ສີຄຶ້ມຝົນໜ້ອຍໜຶ່ງ. ບັນຍາກາດຢູ່ເຂື່ອນເຊກື ສີຄຶ້ມຝົນ. ໂອ້ ບັນຍາກາດດີຫຼາຍມື້ນີ້ ມາກໍຖືກມື້ແບບຊີວິດບົດເນາະ. ບັນຍາກາດດີຫຼາຍມື້ນີ້. ເຮົາແນມໄປດ້ານເທິງເນາະ ແນມລົງໄປດ້ານລຸ່ມ.